ຊິເອົາບໍ່ດິນ ລາວວ່າ ບໍ່ ເຮົາວ່າບໍ່ເອົາດອກ ເຮົາຢາກຮ້າຍ. ລາວວ່າຊິເອົາຫຼືບໍ່ເອົາດິນນີ້? ບໍ່ ເຮົາວ່າໄປມ້າງໂລດ ຄັນເຈົ້າມີສິດແລ້ວເຈົ້າໄປມ້າງ. ເຮົາແລ້ວວ່າ ເຮັດກໍເຮັດໃຫ້ແຫຼະ ສ່ວນຂອງໃຜຂອງມັນແຫຼະເດ້ ເຮົາວ່າແນວນີ້ແຫຼະ. ຊິເຂົ້າໄປຢູ່ເຮັດຫຍັງ ເຮົາວ່າ ຂອງເຮົາ ຕູບເຮົາ ເຮົາວ່າແນວນີ້ແຫຼະ. ຊິທຸບ ທຸບໂລດ ຊິມ້າງກໍມ້າງ ເຮົາວ່າແນວນີ້ແຫຼະ. ຂອງເຮົາ ມັນ ເຂົາຊ່ອຍມາຫັ້ນ ເຂົາຍັງບໍ່ຍາກ. ເຂົາຊ່ອຍ ເພິ່ນຊ່ອຍ ອັນນີ້ຍາກອີ່ຫຼີ ແຕ່ເອົາມາມັນຍາກ. ລາງຄົນຄອມເມັນເຮົາເນາະ. ແມ່ນ. ຜີປອບ ອ້າວ ປອບ ເຮົາໄປກິນໃຜ ປອບ. ເຂົາວ່າເຈົ້ານະບໍ່? ວ່າເຮົາປອບ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ມາພົບມາພໍ້ກັບຊ່ອງບ່າວທີເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍເນາະ. ກະຢູ່ພີ້ແຫຼະພີ່ນ້ອງເອີຍ ກະຕັອບພີ່ນ້ອງເອີຍເນາະ ບ່ອນແຂ່ງລົດ ແຂ່ງລົດ ອັນ ເຂົາເຈົ້າພີ່ນ້ອງເອີຍ. ເຂົ້າມາຫາທາງເອື້ອຍມຸກເພິ່ນອີກຄືເກົ່າ ມື້ນີ້ນະທ່ານຜູ້ຊົມ. ເພິ່ນເຮັດຫຍັງເດ້ເນາະ ເຫັດປວກອອກຫຼາຍໆ ເຂົາເຈົ້າຂາຍເຕັມຢູ່. ອອກມາສວນເພິ່ນອີກຄືເກົ່າມື້ນີ້ພີ່ນ້ອງ. ພໍດີເພິ່ນມີເລື່ອງຢາກເວົ້າຢາກຄຸຍນຳບ່າວທີແຫຼະພີ່ນ້ອງເນາະ ກໍເລີຍຊິເຂົ້າມາໂອ້ມາລົມນຳເພິ່ນກ່ອນພີ່ນ້ອງ ວ່າເລື່ອງໃດເນາະ. ເປັນເອື້ອຍເພິ່ນໂທຫາທາງບ່າວທີແຕ່ມື້ຄືນນີ້ແຫຼະພີ່ນ້ອງ. ນີ້ ໂອ້ ພຸ້ນນະ ນັ່ງໝົກຢູ່. ໂອ້ ໄດ້ເຫັດປວກຫຼາຍເນາະ. ເອົາ ສະບາຍດີເດີ. ໂດຍ. ອັນບໍ່ສະບາຍໃຈ ມື້ວານນີ້ເພິ່ນໂທຫາເນາະ. ໂທຫາແລ້ວຊິເອົາຄົນອື່ນຫັ້ນໄປເຂົ້າຕູບ. ເອົ້າ. ຢູ່ຕູບເຮົາ. ເຮົາເລີຍວ່າ ບໍ່ໃຫ້ໄດ໋ ເຮົາວ່າ ກະປຸກເອົາເອງຕິ ອີ່ແມ່ລາວ ອັນນັ້ນ ອັນ ຊິປຸກໃຫ້ເຂົາ ປຸກໃຫ້ເຂົາແຫຼະ. ແລ້ວເຮົາລະວ່າປຸກ ເຮົາບໍ່ຢາກໃຫ້ ລະວ່າແນວນີ້ແຫຼະ ຂອງເຮົາ ເຮົາກໍມີສິດເນາະ. ຂອງເຮົາ ຕູບເຮົາຢູ່ແລ້ວ. ໂດຍ. ແລ້ວເຮົາວ່າບໍ່ ຢ່າຂີ້ຖີ່ຫຼາຍ ບໍ່ໄດ້ຂີ້ຖີ່. ໃຜເວົ້ານະ ແມ່ນະ? ອັນຜູ້ ຜູ້ຊິມາຢູ່ໃໝ່ ຜູ້ອັນໃຫ້ລາວ ໃຫ້ລາວຊື້ດິນໃຫ້ຄືກັນນັ້ນແຫຼະ. ຂ້າງ ອັນນີ້ຄືວ່າທາງເຮົາເຂົ້າແມ່ນບໍ່? ອັນນີ້ກໍເບື້ອງລະຂອງລາວ ເບື້ອງນາງຕິກ. ແລະລາວວ່າຊິໃຫ້ຫຼືບໍ່ໃຫ້? ແລ້ວຈັກໜ້ອຍໄປມ້າງ ມ້າງໂລດ ມ້າງໂລດ ເຮົາວ່າໄປມ້າງໂລດ ເຮົາລະວ່າແນວນີ້ແຫຼະ. ອ້າວ ຊ່າງວ່າ ໄປມ້າງໂລດ ເຈົ້າມີສິດແລ້ວເຈົ້າໄປມ້າງ. ເຮົາວ່າແນວນີ້ແຫຼະ ເຮົາເລີຍວ່າ ຊິເອົາບໍ່ດິນ ລາວວ່າ ບໍ່ ເຮົາວ່າບໍ່ເອົາດອກ ເຮົາຢາກຮ້າຍ. ອ້າວ. ລາວວ່າຊິເອົາຫຼືບໍ່ເອົາດິນນີ້? ບໍ່ ເຮົາວ່າໄປມ້າງໂລດ ຄັນເຈົ້າມີສິດແລ້ວເຈົ້າໄປມ້າງ. ເຮົາເລີຍວ່າ ເຮັດກໍເຮັດໃຫ້ແຫຼະ ສ່ວນຂອງໃຜຂອງມັນແຫຼະເດ້ ເຮົາວ່າແນວນີ້ແຫຼະ. ຊິເຂົ້າໄປຢູ່ເຮັດຫຍັງ ເຮົາວ່າ ຂອງເຮົາ ຕູບເຮົາ ເຮົາວ່າແນວນີ້ແຫຼະ. ຊິທຸບ ທຸບໂລດ ຊິມ້າງກໍມ້າງ ເຮົາວ່າແນວນີ້ແຫຼະ. ພໍມີວຽກໄດ້ ມີວຽກກໍມີວຽກໄປໂລດ ບໍ່ໃຫ້ມ້າງ ເຮົາວ່າ ເຮັດໃດກໍຢາກມ້າງ ເຮັດຈັ່ງໃດກໍຢາກມ້າງ ແລ້ວໄປໂລດ ໄປມ້າງໂລດ ເຮົາວ່າ. ໂດຍ. ບັດນີ້ດິນຫັ້ນ ໃບຕາດິນອອກໝົດແລ້ວແມ່ນບໍ່? ອອກເບິດແລ້ວ ອອກໝົດແລ້ວ ໃບຕາດິນນະ. ມັນອອກໝົດແລ້ວ ບັດນີ້ມັນເປັນຊື່ຫຼານລາວ. ເຂົາເຈົ້າເວົ້າ ຜູ້ນາງຕິກຫັ້ນແຫຼະເວົ້າວ່າຊື່ອອກເບິດແລ້ວ ນາງຕິກນັ້ນກໍໄດ້ ລາວໄປປູກເດ້. ລາວໄປປູກກ້ວຍ ແລ້ວພໍ້ກັນລົມກັນ. ຂອງເຈົ້ານີ້ອອກແຕ່ເຫິງແລ້ວເນາະ ຕິກເນາະ ແລ້ວໄດ້ແຕ່ປີປາຍເລີຍ 4 ປີ 5 ປີເລີຍໄດ້ເນາະ ດິນເຈົ້າ. ລາວກໍວ່າແນວນີ້ແຫຼະ. ແຕ່ອີ່ແມ່ຊື້ໃຫ້ດິນນີ້ ຕອນຂອງເຈົ້າອອກນີ້ກໍອອກເບິດ. ບັດນີ້ເຂົາລະເວົ້າ ຄັນຕັດເປັນຕອນຂອງຂ້ອຍ ຄັນຢາກໃຫ້ຂ້ອຍຢູ່ ເພິ່ນແນະນຳ. ຕັດເປັນຕອນນີ້ ຕອນຂອງຂ້ອຍກໍຕ່າງຫາກ ເຂົາຢາກໄດ້ 350,000. 350,000 ບາດນະ? ແມ່ນ. ຫຼືວ່າກີບ? ໂອ້ຍ 300,000 ບາດພຸ້ນແຫຼະ. ອໍ 350,000 ກໍຕັດເປັນຕອນຂອງເຮົາຫັ້ນ ຄັນເຮັດແບບເປັນຕອນໃຜຕອນມັນຊີ້ຕິ. ເຂົາຢາກໄດ້ 350,000. ສ່ວນນັ້ນຕັດອອກ ຄັນຢາກໃຫ້ຂ້ອຍຢູ່ຫັ້ນ ແບບຢາກໃຫ້ເຈົ້າແບບຜູ້ດຽວເລີຍນະເນາະ. ແມ່ນ. ຕ້ອງ 350,000. ແມ່ນ. ເຂົາເອົາ 350,000 ຕັດອອກໃຫ້ເຮົາ. ກາຍໜ້າປະມ້ຽນໃຫ້ເຂົາ. ຄົນແນະນຳໄດ້ນີ້. ຄັນວ່າຢາກໃຫ້ເຮົາຕັດອອກເປັນລັອກເປັນຂອງເຮົາ. ວ່າຄັນແພງປານນັ້ນກໍໄປຊື້ໃໝ່ຊິບໍ່ດີກວ່າບໍ່? ແມ່ນແຫຼະ. ໄດ້ທິ່ມທາງອີກເດ້ຫະ. ແມ່ນ ແຄ່ເຮົາກໍບໍ່ສະບາຍໃຈ ຢາກເອົາຄົນອື່ນມາຢູ່ ເຮົາບໍ່ໃຫ້ ເນາະ. ແມ່ນ ເຮົາກໍວ່າ ຂອງເຮົາ ມັນ ເຂົາຊ່ອຍມາຫັ້ນ ເຂົາຍັງບໍ່ຍາກ ເຂົາຊ່ອຍ ເພິ່ນຊ່ອຍ ອັນນີ້ຍາກອີ່ຫຼີ ແຕ່ເອົາມາມັນຍາກ. ລາງຄົນຄອມເມັນເຮົາເນາະ. ແມ່ນ. ຜີປອບ ປອບເຮົາໄປກິນໃຜ ປອບ. ເຂົາວ່າເຈົ້ານະບໍ່? ວ່າເຮົາປອບ. ເຮົາຫັ້ນ ຄົນລາວ ມີແຕ່ຄົນລາວຫັ້ນແຫຼະຄອມເມັນ ມີແຕ່ວ່າ ຄົນໜຶ່ງຫະ ສູ້ໆ ຄົນໜຶ່ງຫະ ດີມົກດີໃຈ ດີໃຈນຳເພິ່ນ ເພິ່ນບອກໃຫ້ສູ້ໆ. ໂດຍ. ອັນນີ້ ໂອ້ ໃຜຊິຢູ່ນຳ ຢູ່ນຳບໍ່ໄດ້ ວ່າ ເວົ້າໃຫ້ເຮົາ ຈັກຊິຄອມເມັນມາຫຍັງ ຄັນບໍ່ຄອມເມັນ ຄັນວ່າບໍ່ຢາກເລື່ອນເບິ່ງກະເລື່ອນໄປເລີຍ ເລື່ອນປະກາຍໄປຊະ ເຮົາອະ ເວົ້າໃຫ້ເຮົາ. ໂດຍ. ໂອ້ຍ ບໍ່ເທ່ເອີຍ ເອົາອັນນັ້ນ ເອົາອັນນີ້ ເຮົາອ່ານວານນີ້. ຈະເບິ່ງຢູ່ເນາະ. ເອີ ວານນີ້. ອັນວ່າບັດນີ້ ອັນໂຕທີ່ວ່າຄົນທີ່ເພິ່ນຈະມາຢູ່ນີ້ ກໍຄືອັນຜູ້ຖືກຊ່ອຍມາຄືກັນ. ແມ່ນ. ຄົນທຸກຄືກັນ ແບບຄືເຈົ້ານີ້ເນາະ. ແມ່ນ. ແລ້ວບັດນີ້ນະ ດິນນະ ມັນເປັນໃບຕາດິນໃບດຽວນະ ລວມກັນເບິດສີ່ຕອນບັດນີ້. ບໍ່ໄດ້ລວມ ເປັນຂອງໃຜຂອງມັນ. ອອກແລ້ວໃບຕາດິນນະ. ແລ້ວບັດນີ້ລາວໃຜຊິຢາກມາທຸບຂອງເຈົ້າ ມັນກໍເປັນໄປບໍ່ໄດ້ແຫຼະ. ບໍ່ເປັນ ບໍ່ໄດ້ ເຂົາວ່າ ເຂົາເຈົ້າວ່າແຈ້ງຕຳຫຼວດໂລດ ເຂົາເຈົ້າວ່າ. ມັນທຸບ ເຮັດໃຫ້ເຮົາເລີຍເດ້. ມັນເປັນອັນສິດສ່ວນບຸກຄົນໄດ໋ນີ້ນະ. ແມ່ນ. ເພາະວ່າເພິ່ນ ມັນເປັນຂອງເຮົາແມ່ນບໍ່ແຫຼະ? ແມ່ນ. ໃບຕາດິນອອກແລ້ວ ຫາກເຂົາກັກມ້ຽນ ໃບຕາດິນນະ. ສີ່ຕອນຫັ້ນອອກໝົດແລ້ວ. ສີ່ຕອນນະ ຄັນຢາກໄດ້ ຄັນຢາກໃຫ້ເຈົ້າ ເອົາເງິນໄປໃຫ້ກັບເຈົ້າ 350,000 ຕັດອອກ. ເຈົ້າໄດ້ນຳມາມື້ໜຶ່ງ. ຄັນມີເງິນປານນັ້ນກໍໄປຊື້ໃໝ່ເລີຍເນາະ. ແມ່ນ. 350,000 ເຈົ້າຢາກໄດ້ 350,000 ດຽວນີ້. ແລະນາງທີ່ພໍ່ເວົ້າມື້ວານ ຊິທັງນ້ຳ. ໂດຍ. ຊິທັງນ້ຳ ຊິທັງນ້ຳ. ແລ້ວເພິ່ນຊິເຈາະນ້ຳໃຫ້ບໍ່? ລາວຊິເຈາະນ້ຳ ເຈາະໃຫ້ນາງຕິກຫັ້ນແຫຼະ. ໂອ້ ເຈາະໃຫ້ນາງຕິກຫັ້ນແຫຼະ. ດຽວນີ້ນາງຕິກນະຢູ່ໃສ ນາງຕິກດຽວນີ້? ລາວເມືອແລ້ວເດ້ ລາວຢູ່ຄຳຊັນ. ໂອ້ ຄຳຊັນ. ຢູ່ບ້ານຄຳຊັນ. ໃຫ້ລາວທ່ຽວເອົາຕິ ຄັນຊິເຮັດເຮືອນໃຫ້ລາວແມ່ນບໍ່? ລາວກໍຢູ່ຄຳຊັນໃກ້ໆມາແມ່ນບໍ່? ຊິເອົາໄປເຂົ້າເຮັດຫຍັງ ຂອງເຮົາ ເຄື່ອງເຮົາກໍເຕັມ ເອົາອອກ ຂົນອອກວ່າບໍ່ໄດ້. ໂອ້ ໂອ້ ເພິ່ນຢາກໃຫ້ຜູ້ນີ້ບໍ່ຢູ່ນະ? ແມ່ນ. ຜູ້ຊື່ຕິກນີ້. ແມ່ນ. ເຂົ້າໃຈແລ້ວ. ເຮົາວ່າເຮົາບໍ່ໄດ້ ຂອງໃຜຂອງມັນແຫຼະເດ້. ກໍປຸກຕູບໃຫ້ຢູ່ຕິ ເຮົາວ່າ. ຊິເອົາມາແຕ່ໃສ ເຮົາບໍ່ໄດ້ຫາ ບໍ່ໄດ້ຫາ ຫົວລະ 100 ພຸ້ນເດີ ຄົນໜຶ່ງ. ໃຜກໍຖາມເຮົາໝົດ. ຫຼາຍຄົນຖາມ. ອັນວ່າພໍ່ນີ້ເພິ່ນໃຫ້ອັນສາວຕິກມາຢູ່ຕິ? ບໍ່ ເຮົາເວົ້າເລື່ອງໄດ້ຄ່າເງິນຄ່າຫົວ ຫົວລະ 100. ຫຼາຍຄົນເວົ້າຢູ່. ເວົ້ານຳເຮົາວານນີ້. ໂດຍ. ເຂົາເຫັນເຮົາໄຫ້ເດ້ ເຮົາກໍໄຫ້ ໂອ້ຍ ວ່າແລ້ວ. ເຖົ້າແກ່ຈົນເວົ້າ ໄຫ້ຫຍັງເຖົ້າແກ່ວ່າ ມີບັນຫາເຖົ້າແກ່ ມີບັນຫາແຫຼະ ມື້ອື່ນບໍ່ຕ້ອງມາ ໄປແກ້ກ່ອນລາວວ່າ. ຄັນຊິມາຊ່ອຍກໍມາຊ່ອຍຕິລາວວ່າ. ແລ້ວຊິມາເຮັດໃນນີ້ບໍ່ໄດ້ ບໍ່ຖືກ ບໍ່ຕ້ອງ ບໍ່ຖືກຕ້ອງ. ມັນເສຍຄວາມຮູ້ສຶກໄດ້ແບບນີ້ເນາະ. ແມ່ນ. ໃບຕາດິນໃຫ້ມັນອອກຫັ້ນ ຊື່ຫຼານລາວ. ໃບຕາດິນຫັ້ນອອກແລ້ວ. ເຮົາກໍຍັງບໍ່ຮູ້ວ່າໝູ່ເວົ້າກໍບໍ່ຈັກ ເຮົາກໍເວົ້າຕາມໝູ່ເຮົາເວົ້າໄປຫັ້ນນະ. ແລ້ວວ່າໃຜເວົ້າກໍບໍ່ຕ້ອງໃຫ້ເຊື່ອ ໃຫ້ເຊື່ອພໍ່ລາວວ່າ. ເຮົາກໍເຊື່ອແດ່ບໍ່ເຊື່ອແດ່ ເຮົາກໍໄດ້. ເຊື່ອລາວກໍ ເຮົາກໍບໍ່ເຊື່ອ. ລາວວ່າອີ່ແມ່ຫັ້ນຊື້ດິນໃຫ້ລາວຕອນໜຶ່ງ ແລ້ວລາວກໍໃຫ້ລາວເບິ່ງຫັ້ນນະ. ແຕ່ຊິມາຂົ່ມຂູ່ແນວນີ້ບໍ່ໄດ້ ບໍ່ຖືກ ເຮົາເວົ້າ ໃຜກໍເວົ້າບໍ່ຖືກ. ແມ່ນ. ຊິເອົາຄົນອື່ນນີ້ມາຢູ່ນີ້ກໍບໍ່ຖືກ ວ່າເຮົາເວົ້າຫຼາຍ. ເຮົາກໍເວົ້າຫຼາຍໄປແດ່ ເຮົາກໍໄດ້. ມັນຫຍັງມັນພູມໃຈ ຢາກຂະຫຍາຍອອກຫັ້ນນະ ບໍ່ເທ່. ໂດຍ. ເຮົາກໍຕາມຄວາມເປັນຈິງຫັ້ນແຫຼະເນາະ. ແມ່ນ. ລາວເຮັດເຮືອນໃຫ້ເຂົາຫຼັງໜຶ່ງ ຢູ່ໂພນຊິມ ລາວເວົ້າ ແລະລູກສາວຫັ້ນໃຫຍ່ແລ້ວສອງຄົນ ລາວວ່ານາງອັນນັ້ນຕຸ້ຍໆດອກ ຢູ່ໂພນຊິມອະ. ແລ້ວກໍຊື້ລົດໃຫ້ ລາວວ່າເສຍ ແຕ່ແທ້ລາວຂີ່ຢູ່ຄູ່ມື້ນີ້. ພໍດີກັບລາວ ເຮົາວ່າ ລາວມັກແນວນັ້ນອີ່ແມ່. ເຮົາເວົ້າຢູ່ໃສ່ກັບນາງຕິກບາງໜຶ່ງ ພໍດີບາງໜຶ່ງນີ້ກໍເຫັນນາງຕິກຊື້ລົດໃໝ່ ຄືຊິລາວຊື້ໃຫ້ເບິ່ງຊົງ. ບັດໄປເຮົານະ ເປັນຫຍັງເຮົາບໍ່ໄດ້ຄ້າບໍ່ໄດ້ຂາຍ ບັດຜູ້ອື່ນຫາກຂາຍ. ເຮົາຫາກ ໃຜກໍວ່າເຮົາເວົ້າຫຼາຍ ແລ້ວມັນບໍ່ຍຸຕິທຳສຳລັບເຈົ້າບໍ່ບັດນີ້? ແມ່ນ. ຂ້ອຍປ້າ ເຈົ້າກໍນ້ອຍອົກນ້ອຍໃຈ. ຂ້ອຍກໍນ້ອຍມົກນ້ອຍໃຈໄດ໋ ບັດເທ. ຂ້ອຍໄປກັບນາງເພັນນະ ຂ້ອຍໄດ້ແລ້ວເຮືອນ. ໂດຍ. ຂ້ອຍວ່າຊິໄປຢູ່ ຜົວຂ້ອຍກໍຢາກໄປ. ຂ້ອຍຫ້າມຢູ່ກ່ອນ ຂ້ອຍວ່າຢາກໄດ້ ເຮົາທຸກ ເຮົາຫວັງ ເຮົາຫວັງຢາກໄດ້ແມ່ນບໍ່? ແລະພໍ່ຖາມວ່າຢາກໄດ້ບໍ່ດິນ? ຢາກໄດ້ ເຮົາວ່າ. ຢາກໄດ້ ເຮົາວ່າ. ວານນີ້ເຮົາໄຫ້ ອຸ້ຍ ອຸ້ຍ ແຖວຄົນໂຮງງານແລ້ວ ເຂົາເຈົ້າຈົນເວົ້າແຖວ ເຫຼືອໃຈຕິ ໄຫ້ ພີ່ສັງເຫຼືອມົກເຫຼືອໃຈນີ້. ເຂົາເຈົ້າປະທານບຸນທານ ອັນ ດິນທານທາ ເຮັດຕູບເຮັດຫຍັງໃຫ້ ເຮົາວ່າ. ຊິໄປມ້າງຂອງຂ້ອຍບໍ່ຖືກ ໃຜກໍເວົ້າ ເນາະ. ບໍ່ຖືກ ຊິເອົາຄົນອື່ນໄປນີ້ບໍ່ໄດ້. ຄັນອີ່ແມ່ເຫັນ ລາວເບິ່ງຄລິບແຕ່ລະມື້ ອີ່ແມ່ຫາ ລາວກໍສົ່ງມາໃຫ້ຈັນຈິງເບິ່ງ. ໂດຍ. ລາວເບິ່ງຄລິບ ລາວເຫັນ ເຮົາຫາພູມໃຈ ດີໃຈ. ໂອ້ຍ ບໍ່ດີໃຈນະ ມີແຕ່ພູມໃຈ. ດຽວນີ້ເຮົາບໍ່ອັນນັ້ນແລ້ວ ເຮົາ ໂດຍ. ຢາກເປັນບ້າແລ້ວ ເປັນບ້າແຕ່ວານນີ້. ແລ້ວບັດນີ້ແນວໃດຈຶ່ງຄິດວ່າ ຈັ່ງວ່າບໍ່ຢາກໄດ້ແລ້ວດິນນີ້? ຫ້ວຍ ມັນຮ້າຍ ຮ້າຍ ມັນກໍບໍ່ຢາກໄດ້ ແລ້ວບໍ່ຢາກ ເຮົາບໍ່ຢາກຢູ່ຊັ້ນນະ ໄປ. ມັນມີບັນຫາ. ຢ້ານມັນແບບມີບັນຫາໃນອະນາຄົດຊີ້ບໍ່? ແມ່ນ. ຄືຄົນເວົ້າຫັ້ນແຫຼະ ເຂົາຂາຍພັດຢາກເຂົ້າໄປຢູ່ ອ້າວ ເຮົາໄປຢູ່ ໃຜຊິຍື່ນເງິນຍື່ນຄຳໃຫ້ເຮົາແມ່ນບໍ່? ແມ່ນ. ຄັນເຮົາບໍ່ໄປຫາ ແມ່ນ ມັນພັດໄກເມືອງແມ່ນບໍ່? ແມ່ນ. ຄືຄົນຄອມເມັນມາ ຢາກ ເຂົາຂາຍພັດຢາກໄປຢູ່ແຫຼະ. ບັດຖືກເຈົ້າຫັ້ນເດ້ ເຈົ້າກໍຄືຊິເປັນຄືເຮົານີ້ແຫຼະແມ່ນບໍ່? ບໍ່ເທ່. ໂດຍ ໂດຍ. ວ່າເຮົາເປັນປອບ ປອບຫຍັງ? ບໍ່ເຄີຍເປັນປອບ. ເຈົ້າອ່ານໃນໃສ ໃນຄອມເມັນນີ້ບໍ່? ໃນຄອມເມັນເຮົານີ້ແຫຼະນີ້. ໂຕຄລິບເຮົາລົງມານັ້ນບໍ່? ແມ່ນ. ໂຕອັນ ເຮົາເອົາອັນນັ້ນເດ້ ເຮົາເອົາອັນອີສັງ ອັນເອົາໄຟ ເອົາໂຊລາເຊວອອກຫັ້ນເດ້. ໂອ້ ຕອນມື້ນັ້ນພຸ້ນບໍ່? ແມ່ນ. ເຮົາເບິ່ງແຕ່ວານນີ້ ເຮົາເບິ່ງວານນີ້ ກາຍນະ ເຮົາບໍ່ໄດ້ສູ່ເບິ່ງນະ. ເຮົາບໍ່ມີເວລານະ. ເຮົາກໍບໍ່ໄດ້ອ່ານຄອມເມັນເນາະ. ແມ່ນ ເວົ້າວ່າເຮົານີ້ເປັນປອບ. ວ່າຄົນເອົາຕອກ ເອົາບຸນ ເອົາທານ ເອົາອີສັງ ບໍ່ເທ່ເອີຍ ອີສັງຫັ້ນນະ. ເວົ້າຫັ້ນນະ ຄືເຈົ້າເພິ່ນມາທານມາ ແລ້ວກໍບໍ່ໄດ້ບຸນໄດ້ອີຫຍັງຫັ້ນນະ ເວົ້າໃຫ້ເຮົາຫັ້ນ. ໃຫ້ເຂົາເຈົ້າມາຖືກແດ່. ຄົນລາວຫັ້ນກໍໄດ້ ຄົນລາວຄືກັນ ເວົ້າກັນ. ເມັ້ນຫັ້ນມີແຕ່ຄົນ ອັນ ເມັ້ນໂຕໄທດອກ ບໍ່ມີໂຕລາວດອກ. ມີຄົນໜຶ່ງວ່າສູ້ໆ ເຮົາກໍດີມົກດີໃຈນຳເພິ່ນ. ໂດຍ. ຄັນບໍ່ຢາກເບິ່ງຫັ້ນເລື່ອນໄປ ເຮົາວ່າ ເຮົາຢາກຮ້າຍ ບໍ່ຢາກໃຫ້ຄອມເມັນຕິ? ແມ່ນ ບໍ່ຢາກຄອມເມັນ ຄັນບໍ່ ໃຫ້ຄອມເມັນແນວລົບໆບໍ່? ແມ່ນ. ເຮົາເລີຍ ໂອ້ ນັ້ນແຫຼະ ສະບາຍໃຈດຽວນີ້. ເຮົາກໍຢາກໄປຢູ່. ຊິໄປເລ່ລ່ອນໃສແຫຼະ ເພື່ອຊິໄດ້ ເພື່ອຊິໄດ້ຂາຍ. ແມ່ນ. ເຂົາເຈົ້າເວົ້າຢູ່ມື້ເຊົ້ານີ້ກໍໄດ້ ຈັກຍາມໃດຊິໄດ້ຂາຍ 100,000 ບາດແມ່ນບໍ່? ອັນລ້ານກວ່າບາດ ອັນນັ້ນອີສັງເກາະ ລ້ານກວ່າບາດ 400,000 ກວ່າບາດ. ບໍ່ນະ ອັນວ່າຂາຍດິນທັງຕອນໝົດຫັ້ນນະ. ແຕ່ບ່ອນເຮົາ ແຕ່ບ່ອນເຮົາຫາດິນ ອັນຫາເຮັດມື້ໜຶ່ງນີ້ ແຕ່ລົງໄປພຸ້ນສຸດພຸ້ນໃດ ລ້ານບາດນະ. ບໍ່ແມ່ນທີ່ ບໍ່ແມ່ນໜ້ອຍເນາະ. ແມ່ນ. ເພາະວ່າລະດິນມັນເປັນດິນອັນນີ້ເດ້ ດິນມັນຢູ່ໃນດົງໃນຫຍັງເຂົາກໍມັນກໍລາຄາ ຄືນີ້ນະ ບ່າວເທ່ເຂົ້າໃຈຢູ່ບໍ່? ຄືຂ້ອຍຂາຍໃຫ້ເຈົ້າເນາະ. ຂາຍໃຫ້ເຈົ້າ ບັດນີ້ເຈົ້າໄປຂາຍໃຫ້ຜູ້ໜຶ່ງອີກ. ແລ້ວກໍຜູ້ໜຶ່ງ ມັນມີ ມັນມີຫຼາຍໆຕໍ່ນະ ຫຼາຍເຈົ້າດຽວນີ້. ແມ່ນ. ມັນຫຼາຍ ຫຼາຍເຈົ້າດຽວນີ້ ຫຼາຍຄົນຫຼາຍເຈົ້າເນາະ. ແມ່ນ. ເອົາໄປນີ້ ຊື່ສາວໃບມອນໄດ໋ນີ້ ດິນຫັ້ນ ດຽວນີ້ຫັ້ນ. ຄືສາວນິດ ແລະ ຫຼານອີ່ແມ່ວ່າ ສາວນິດຊິໄດ້ເງິນ 4 ລ້ານ. ສາວນິດກໍດີໃຈ ວ່າຊິໃຫ້ເຄິ່ງໜຶ່ງ ໃຫ້ຜູ້ໃດກໍເຄິ່ງໜຶ່ງວ່າ ອັນສາວນິດເມັ້ນມາຢູ່ໃນຫັ້ນນະ. ລາວເມັ້ນມາບໍ່? ແມ່ນ. ແຕ່ເຈົ້າຮູ້ບໍ່ລາວນະ? ເປັນຫຍັງຊິບໍ່ຮູ້ ເຮົາຈົນເອົາໃບສຳມະໂນຄົວໄປໃຫ້ ເຮົາວ່າອີ່ແມ່ວ່າເງິນກໍຈ້າງມາໃຫ້ແຫຼະ ອັນຝາກມາໃຫ້ແຫຼະ ວ່າເຮັດໃບຕາດອກຕາດິນນະ ອີ່ແມ່ລາວວ່າ. ແລະເຮົາໄປເອົາໃບສຳມະໂນຄົວມື້ນະ ຢູ່ນຳພໍ່ບ້ານເນາະ ເຮົາກໍບໍ່ຈື່ມື້ນະ. ໂດຍ. ເຮົາກໍເອົາມາໄປເຊັນພໍ່ບ້ານ ໄປເຊັນພໍ່ບ້ານ ແລ້ວກໍເຮົາກໍເອົາມາໃຫ້ລາວ. ເຮົາກໍຈື່ເຮືອນເຮົາໄປ ເຂົາເຈົ້າຂາຍໂທລະສັບ. ຄັນລາວແບບວ່າ ຄັນວ່າເພິ່ນຂາຍແລ້ວນະ ເພິ່ນຊົດເຊີຍເງິນໃຫ້ເຮົາຂາຍຢູ່ເນາະ. ແລະມີແຕ່ອີ່ພໍ່ເວົ້າຢູ່ ຄັນວ່າມັນໄດ້ຂາຍ ເຮົາກໍໄປຊື້ບ່ອນອື່ນ ຈັກຊິຊື້ໃຫ້ເຮົາສ່ຳໃດຫັ້ນນະ. ຜົວເຮົາກໍບໍ່ຫວັງຢາກໄດ້ແຫຼະ ມັນກໍບໍ່ມີມົກມີໃຈແຫຼະ ນອນມື້ຄືນນີ້ມັນກໍຍ້ອນນອນບໍ່ຫຼັບ ວ່າຊິເອົາຄົນອື່ນມາເຂົ້າ ບໍ່ມີສິດ ເອົາ ເຮົາໄປຫາເງິນ ບໍ່ແມ່ນເຮົາໄປຫຼິ້ນ. ຜົວເຮົາກໍເວົ້າແນວນີ້ ຈົນບໍ່ຢາກເຂົ້າຄລິບຫັ້ນນະ ໄປ ມອບໃຫ້ເຮົາແລ້ວດຽວນີ້ ຈົນບໍ່ເຂົ້າ ຈົນບໍ່ຢາກເຂົ້າຄລິບເຂົ້າຫຍັງແລ້ວ. ໂດຍ ໝໍກໍເບື່ອແຫຼະ. ຊ່ອຍ ແລ້ວກໍຕ້ອງອັນນັ້ນເນາະ. ແມ່ລາວເວົ້າຢູ່ ແມ່ບໍ່ໄດ້ຕົວະບໍ່ໄດ້ຕົ້ມ ຄົນໃຈເດີນໃຈດີ ບໍ່ໄດ້ຕົວະບໍ່ໄດ້ຕົ້ມ ລາວເບິ່ງຄູ່ມື້ຄລິບ ຖ່າຍຄລິບໄປ. ເຮົາຖ່າຍລາວກໍເຫັນກັນເນາະ. ແມ່ນ ລາວເຫັນ ແລ້ວກໍຄອມເມັນມາໃຫ້ພໍ່ກິ່ງຫັ້ນແຫຼະ. ເປັນແນວໃດຄວາມຮູ້ສຶກຕອນນີ້? ມັນແບບມັນໄປແລ້ວບໍ່? ຕັນໝົດເລີຍຕິ? ຄືແບບມັນອີ່ມບໍ່? ຄົນຕາຍເລີຍນະ. ມັນບໍ່ມີກະຈິກກະໃຈເນາະ. ບໍ່ມີເລີຍ. ແລ້ວມື້ນີ້ຍັງຊິຢາກສ້າງຢາກອັນແປງຢູ່ບໍ່? ບໍ່ ດິນເຈົ້ານີ້ ບໍ່ມີມົກບໍ່ມີໃຈແຫຼະດຽວນີ້. ມີແຕ່ ແມ່ນ ປ່ອຍໄປຕາມມັນຈະເກີດ. ແມ່ນ ປ່ອຍມັນເກີດ. ແມ່ນ ຖ້າພັງໄປນີ້ແຫຼະ ເຮົາກໍຢາກມີບ່ອນລົງຢູ່ເດນີ້ ຄ່ານັ້ນກະ ມື້ວານນີ້ເຮຍກໍເວົ້າ ຄັນບໍ່ມີເງິນກະເຮຍກໍຊິຈ່າຍໃຫ້ໄປເຊົ່າຫ້ອງ ເພິ່ນກໍຍັງຢືນຢູ່ ໄປເຮັດວຽກກະ ເຂົາເຈົ້າກໍໃຫ້ຢູ່ ເຫັນວານນີ້ເຂົາເຈົ້າກໍຊື້ນົມຊື້ອີ່ຫຍັງໃຫ້ກິນ ຊື້ເຂົ້າຈີ່ ເຫັນເຮົາໄຫ້ໂວຍວາຍ ລ້າງຖ້ວຍແລ້ວກໍໄຫ້ນຳແຫຼະ ເຮົາກໍໄດ້ ນ້ອຍໃຈເນາະ. ແມ່ນ ແລະກວາດທຳຄວາມສະອາດ ເຮົາເຮັດສອງບ່ອນໄດ໋ ເຮົາເຮັດເປັນແມ່ບ້ານ ແລ້ວບັດນີ້ເຮົາກໍໄປຈອບອີກບັດ ເຮົາຈັ່ງໄດ້ມາ. ເຮົາກໍເຫັນລາວເວົ້າວານນີ້ກໍ ໂອ້ຍ ເຈັບປາກບໍ່ຢາກໄດ້ພຸ້ນປະ. ເຂົາເຈົ້າກໍ ກິນເຂົ້າເດີ ກິນເຂົ້າເດີ ເຮັດໝູ່ເຮັດວຽກນຳກັນນະ ຢ່າໄປອຸກໄປອັ່ງໃດ ມື້ອື່ນຈັ່ງໄປ ມື້ອື່ນຈັ່ງມາ ປ່ຽນເປັນວັນທິດມື້ນີ້ຫະ. ມື້ອື່ນເຈົ້າໄປລຸຍງານມື້ອື່ນ. ແມ່ນ ມື້ອື່ນນີ້ເອື້ອຍໄປ ປ່ຽນເປັນວັນທິດມື້ນີ້ຫະ. ມື້ອື່ນນັ້ນເປັນວັນເສົາ. ໂດຍ ສະຫຼັບກັນ ເຮົາວ່າເຮົາໄປກ່ອນ ເຮົາໄປແກ້ບັນຫາກ່ອນ ເຮົາວ່າ ກະເຮົາວ່າໄລ່ເອົາເຄື່ອງເຮົາອອກໄປຫັ້ນ. ເຮົາຊິເອົາໄປໃສ ເຮົາບໍ່ມີລົດແມ່ນບໍ່? ເພື່ອຊິຂົນເຂົ້າ ເພື່ອຊິຂົນພຸ້ນ ມັນບໍ່ງ່າຍເດ້ເນາະ. ແມ່ນ. ອັນວ່າອັນນີ້ນະ ອັນຜູ້ທີ່ອັນນີ້ແຫຼະພີ່ນ້ອງ ລາວພັດໂທມາ ເພິ່ນວ່າຢາກໃຫ້ອັນຜູ້ນີ້ເຂົ້າໄປຢູ່ຖ້າຊີ້ເນາະ. ແມ່ນ. ເພິ່ນຊິມາເຮັດເຮືອນໃຫ້ຜູ້ນີ້ຊີ້ນະ ປະມານ ແລ້ວກະເຮັດຄົວຕູບໃຫ້ ຂອງໃຜຂອງມັນແຫຼະ. ຊິມາຢູ່ນຳກັນອີ່ຫຍັງ ຊັ້ນກໍທ່ຽວເອົາເນາະ ເຄື່ອງເຮົາກໍເຕັມຢູ່. ຊັ້ນກໍທ່ຽວເອົາ. ແມ່ນ ທ່ຽວເອົາແລ້ວ ມັນໃກ້ໆໜຶ່ງ. ຊັ້ນກໍປຸກຕູບປຸກຫຍັງໄປຫັ້ນແຫຼະ ແມ່ນ ພໍໄດ້ນອນເຝົ້ານອນຫຍັງ. ແມ່ຢູ່ຕ່າງປະເທດຊ່ອຍ ຜູ້ຈັກພະເຈົ້າຊ່ອຍ. ເອົາເດ້ ຊື້ລົດໃຫ້ກໍຍັງໄດ້. ຊິປຸກຕູບຊ່ຳນັ້ນບໍ່ໄດ້ບໍ່? ເຮົາພັດຊື້ລົດເກົ່າໃຫ້ ຄັນນີ້ບໍ່? ມັນກໍບໍ່ ມັນຮ້າງ. ຮ້າງແລ້ວ ເພແລ້ວ. ອັນນີ້ຊິວ່ານຳພີ່ນ້ອງເອີຍ. ແມ່ນ. ໂອ້ ຊິງບໍ່ນີ້ ເອົາແວ່ນອອກເນາະ. ມັນລົ້ມ ມັນລົ້ມລົດແຕກ. ເອົ້າ ໄປຈອດຢູ່ໃສມັນຈັ່ງລົ້ມ? ອັນນັ້ນຂີ່ນຳຄັນນາໄລ່ງົວລົດລົ້ມ ຕົກຄັນນາ. ເລີຍ ບັດນີ້ເຈົ້າກະ ອັນນີ້ບັດນີ້ເນາະ ບໍ່ໄດ້ຖືກກັນບໍ່ບັດນີ້ກັບຜູ້ນັ້ນບັດນີ້ ວ່າຈັ່ງໃດ? ກໍຖືກຢູ່ ຖືກຢູ່ ກໍເວົ້ານຳກັນຢູ່. ບໍ່ແມ່ນບໍ່ຖືກ ກັບຜົວລາວຫັ້ນແຫຼະບໍ່ຖືກເນາະ ຄົນເມົາເຫຼົ້າ. ຜົວລາວເມົາເຫຼົ້າແລ້ວເວົ້າແຮງ. ແມ່ນ. ລາວໄປຢູ່ວຽງ ເອົາ ເຮົາຄອມເມັນມາ ອັນ ເຮົາເວົ້າໃນອີ່ພໍ່ ເອົາ ລາວຄືລາວໄປຢູ່ວຽງ ລາວມາພີສັງວະ. ລາວມາອີສັງວະ. ນັ້ນຈັກແລ້ວ ແມ່ກັບພໍ່ກໍບໍ່ຮູ້ວະ. ເດ້ ເຮົາກໍ ອັນ ເຮົາ ລາວສົ່ງສຽງມາ ລາວເວົ້າ ໂທນະ. ອັນຜົວເອື້ອຍນັ້ນນະບໍ່? ບໍ່ ອີ່ພໍ່ຜູ້ອີ່ແມ່ຊື້ດິນໃຫ້ຫັ້ນເດ້. ລາວເຮົາຕັ້ງໃຈກັບເລື່ອງຂອງເຮົາຊື່ໆ ໂຕລາວສົ່ງມາເມື່ອວານນີ້ບໍ່? ແມ່ນ. ເອົາເວົ້າເອົາໄປເພິ່ນໄປຢູ່ວຽງ ຄືວ່າໄປຢູ່ວຽງ ຄືວ່າປຸກຫອບລົງມາແລ້ວ. ກໍຢ່າ ອັນນັ້ນມັນເລື່ອງຂອງເຂົາ ເຮົາບໍ່ຖາມ. ເຂົາຢາກໄປເຂົາກໍໄປ ເຂົາຢາກມາ ມາ ບໍ່ໃຫ້ເວົ້າຫຍັງເຈົ້າ. ມີແຕ່ເຮົາຕັ້ງໃຈກັບເລື່ອງຂອງເຮົານີ້ ຊີວິດເຮົານີ້ ແຕ່ລະມື້ຕັ້ງໃຈອະທິຖານ ແລ້ວກໍຊອກຢູ່ຫາກິນ ຢູ່ກັບຄົນແຕ່ລະຄົນ ຢູ່ແບບຄວາມສຳບາຍ ບໍ່ໃຫ້ເວົ້າຫຍັງ ສິດຂອງເຂົານະ ເຂົາໄປບາງທີເຂົາບໍ່ມັກ ເຂົາກໍລົງມາ ລູກເອີຍ ມັນເຂົາຊິຕັດສິນໃຈໄດ້ບາດດຽວ ໄປແລ້ວກໍໄປເບິ່ງຊື່ໆ ວ່າມັນຊິເໝາະບໍ່ຢູ່ບໍ່ ຫຼືໃດ ໄປຕາມເຂົາ ໄປຮຽນປະສົບການເຂົາ ຖ້າມັນບໍ່ເໝາະບໍ່ສົມ ເຂົາກັບຄືນມາ ບ້ານເກີດເມືອງນອນຕົວເອງແລ້ວ ພໍ່ກໍບໍ່ເຂົ້າໃຈນຳເຂົາ. ຜູ້ໄປຜູ້ມາເຂົາກໍໄດ້ເງິນເນາະ ຜູ້ມາສົ່ງ ຜູ້ສົ່ງກໍອຸດໜູນກໍມີ ຜູ້ສົ່ງຍື່ນກໍມີ ແຕ່ເຮົາບໍ່ມີຜູ້ສົ່ງຍື່ນນີ້ຕິ ຜູ້ສົ່ງຍື່ນ ຫາກິນໂດຍຕົນເອງ ໝູ່ມາໃຫ້ ໝູ່ກະໃຫ້ ໝູ່ກະ ເຂົາມາສົ່ງຍື່ນ ເຂົາກໍບໍ່ໃຫ້ເຂົາເຈົ້າຖ່າຍຂອກຖ່າຍຄລິບ ເຮົາກໍຢູ່ແຕ່ນຳເຂົາຫັ້ນແຫຼະ. ມື້ວານນີ້ເຂົາກໍເອົາໃຫ້ເຂົ້າມາ 50 ໂລ ແລ້ວກໍເງິນລ້ານໜຶ່ງ ເທົ່ານັ້ນແຫຼະ ພໍຫັນໃຈ ພໍກິນ ພໍບໍ່ຕາຍ ພໍສືບມື້ຕາຍໄປ. ອັນລາວໄປຊ່ອຍຊື້ລົດເປັນຄັນໃໝ່ໆໃຫ້ເຂົາ ເຂົາກໍຕົວະວ່າຂາຍ ເຮັດເຮືອນໃຫ້ເຂົາ ເຮັດເຮືອນໃຫ້ເຂົາ ແລ້ວເຂົາກໍຢູ່ສຸກສະບາຍ ເອົາເຂົາໄປໂບດໄປເບດ.